ສະບາຍດີທຸກຄົນ ສະບາຍດີຕອນເຊົ້າໆ ມື້ນີ້. ມື້ນີ້ອອກມາຈອບເບິ່ງສວນ ສວນນ້ອຍໆ ພື້ນທີ່ນ້ອຍໆນີ້ ແຕ່ກະປູກນັ້ນປູກນີ້ໃສ່ເນາະ ປູກໄປເລື້ອຍໆ. ເດ ພາມາເບິ່ງສວນທີ່ປູກໄວ້ ຕົ້ນອີ່ຫຍັງ ຕົ້ນໝາກຖົ່ວອິນເດຍເພິ່ນວ່າເນາະ ໝາກຖົ່ວອິນເດຍ ພາສາໄທກໍເອີ້ນວ່າໝາກຖົ່ວຂໍເນາະ. ໄດ້ເປັນໝາກໝົດແລ້ວ ເກັບໄປງວດໜຶ່ງແລ້ວ. ນີ້ກໍເປັນໝາກເປັນພົວບັກໃຫຍ່ນີ້ ນີ້ ພົວໃຫຍ່ພົວນ້ອຍ. ຕົວນີ້ບໍ່ທັນ ໜ່ວຍໃຫຍ່ຊື່ໄດ໋ນີ້ນະເນາະ ໜ່ວຍໃຫຍ່ຊື່ໆ ແຕ່ບໍ່ທັນໄດ້ແກ່ ຢູ່ໃນລະຫວ່າງກາງໆນີ້ແຫຼະ ນີ້ເດ້. ເຫັນບໍ່ ເຫັນບໍ່ ໜ່ວຍບັກໃຫຍ່ຢູ່ເດ້ ຫາກບໍ່ທັນໄດ້ແກ່ເດ້ນີ້ເນາະ. ພຸ້ນແຫຼະ ລໍຖ້າອີກປະມານເດືອນໜຶ່ງພຸ້ນແຫຼະ ເດືອນໜຶ່ງມັນຈັ່ງຊິແກ່ ແລ້ວກະຕົ້ມກິນໃນມັນ ຕົວນີ້ເນາະ. ປູກໄວ້ໝາກກະຖິນແດ່ ປູກຜັກນັ້ນຜັກນີ້ ຜັກບົ້ງນີ້ ແມ່ບ້ານເກັບຜັກບົ້ງໄວ້ລວກກິນກັບແຈ່ວປາແດກເດ້. ກຳລັງເລາະຢູ່ທາງແຈເຮືອນ ແຈເບື້ອງນີ້ ທາງນັ້ນກໍປຸກເຮືອນເນາະ ປຸກເຮືອນ ກຳລັງປຸກຢູ່ ປຸກເຮືອນຫຼັງນ້ອຍໆ ຄ່ອຍເຮັດໄປ. ທຸກມື້ນີ້ເຮັດປຸກເຮືອນປຸກຊານນີ້ ໂອ້ຍ ເສດຖະກິດ ເງິນມັນເຟີ້ ເງິນຂຶ້ນຫຼາຍ ກໍຄ່ອຍເຮັດໄປ. ນີ້ຂຸດຄອງໃສ່ໄກ່ໄວ້ ຂຸດຕັ້ງແຕ່ປີກາຍນີ້ແຫຼະ ກະລ້ຽງປາກະໄດ້ຜົນຢູ່ ແຕ່ເຮົາບໍ່ໄດ້ເຝົ້າ ເຂົາກະເອົາໄປກິນເນາະ ກະເລີຍລ້ຽງໄວ້ໜ້ອຍໜຶ່ງ ກະບໍ່ລ້ຽງຫຼາຍ. ຕົວນີ້ກະເອົາຊ້ອນເອົາລູກປາຄໍ່ ລູກເອົາປານິນ ມີປານິນແດ່ນີ້ ຄອງຕົວນີ້ ແຕ່ກະຫຍ້າເກີດຂຶ້ນຫຼາຍ. ເອົາຜັກຕົບມາໃສ່ ອັນນີ້ບໍ່ແມ່ນຜັກຕົບ ມີຜັກຕົບແດ່ ອັນນີ້ຜັກກ້ານຈອງ ໄປຊິດເບັດ ແລ້ວກະດຶງມາໃສ່ປະໄວ້ເນາະ. ຜັກກ້ານຈອງ ເອົາແຜ່ພັນເລີຍເດ້ຕົວນີ້. ສັງເກດວ່າມັນຈະອອກລູກແຕກອອກໄປ ເລີ່ມແຜ່ພັນຫຼາຍຂຶ້ນແລ້ວ. ນີ້ກໍເອົາຫອຍມາໃສ່ໃນປະມານຄຸໜຶ່ງ ເອົາປາລູກຄອກມາໃສ່ແດ່ ເອົາປາສະລິດແດ່ ປະມານ 10 ໂຕແຫຼະ ເປັນແມ່ພັນມາໃສ່ເນາະ. ເດ້ ປູກຕົ້ນກ້ວຍໄວ້ ຕົ້ນກ້ວຍໄວ້ ຕົວນີ້ກໍໃຫຍ່ແຫຼະ ສາມສີ່ຕົ້ນ ສີ່ຕົ້ນຫຼັກ ສີ່ຕົ້ນ ສະເພາະຕົ້ນກ້ວຍນ້ຳນີ້ ປູກສີ່ຕົ້ນ. ຕອນນີ້ຊິອອກປີແລ້ວ ມາສັງເກດມື້ນັ້ນບໍ່ ປາຍໆມັນ ມັນຊິອອກປີແລ້ວ. ຕາມເບິ່ງໃນຢູທູບ ໃນບົດຮຽນຕ່າງໆ ເພິ່ນວ່າໃຫ້ຕັດ ຢາກໃຫ້ເຄືອໃຫຍ່ ເພິ່ນວ່າ ຢາກໃຫ້ເຄືອຕົ້ນກ້ວຍໃຫຍ່ນີ້ ໂຕແມ່ມັນນີ້ໃຫ້ຕັດບັນດາລູກໆເນາະ ບັນດາລູກໆຂອງມັນນີ້ອອກກ່ອນເນາະ ຈົ່ງໄວ້ແຕ່ສອງຟາກ ຈົ່ງໄວ້ເບື້ອງນັ້ນ ເບື້ອງຊ້າຍກັບເບື້ອງຂວາເນາະ ໂຕນີ້ກັບໂຕນີ້ເນາະ. ສ່ວນໂຕນີ້ກໍຊິຕັດຖິ້ມເນາະ ໃຫຍ່ຂຶ້ນມາກໍຊິຕັດຖິ້ມເນາະ. ຕອນນີ້ມັນເກີດຢູ່ຫ້າຕົ້ນ ເພື່ອເປັນຫຍັງເຮົາຈັ່ງຕັດ ເພາະວ່າຢາກໃຫ້ມັນໄປຫຼໍ່ລ້ຽງຕົ້ນແມ່ ໃຫ້ມັນໝາກໃຫຍ່ເຄືອໃຫຍ່ ແລ້ວກໍລູກດົກ. ແລ້ວລອງເບິ່ງເນາະ ຊິຕັດອອກໃຫ້ເນາະ ເປັນການຕັດອອກເລີຍນີ້ເນາະ ຕັດອອກ ຕັດໂລດເນາະ ນີ້ ຕັດອອກໂລດ ບໍ່ເປັນຫຍັງ ຈົ່ງໄວ້ແຕ່ສອງຕົ້ນກົງກັນຂ້າມກັນເນາະ. ນີ້ ໂຕນີ້ກຳລັງອອກຢູ່ ມາເບິ່ງນຳກັນ ດຽວຊຸດໜ້າຊິມາອັບເດດວ່າເຮົາຕັດອອກແບບນີ້ ແບບນີ້ແຫຼະ ມັນຊິໃຫຍ່ແທ້ບໍ່. ຕອນນີ້ມັນກຳລັງອອກປີຢູ່ ມີຊ່ວງໜ້າຊິມາອັບເດດໃຫ້ເບິ່ງວ່າເວລາມັນອອກມາແລ້ວມັນຊິດົກແທ້ບໍ່ ວ່າມັນຊິໄດ້ຈັກຫວີ. ດຽວຊິມາເປັນບົດຮຽນນຳກັນເນາະ. ອັນນີ້ເຮັດຈາກຕົວຈິງ ໂຕນີ້ມັນກໍມີຢູ່ສີ່ຕົ້ນ ໂຕນີ້ກໍຍັງອອກຢູ່ ຍັງບໍ່ທັນອອກປີເທື່ອເນາະ. ດຽວເຮົາຊິມາຕັດອອກເປັນກ້ວຍນ້ຳ ເປັນກ້ວຍນ້ຳກິນແຊບ. ນີ້ກໍໄດ້ແນວມາຈາກນ້າສາວເນາະ. ຕັດໂຕນີ້ອອກກ່ອນເນາະ ເນາະ. ຈົ່ງໄວ້ແຕ່ສອງຕົ້ນດ້ານຂ້າງ ເຮົາຊິຈົ່ງໄວ້ຕົ້ນນີ້ກັບຕົ້ນນີ້ເນາະ, ຈົ່ງໄວ້ສອງຕົ້ນ ແບບເຮົາຢາກໄດ້ຄຸນນະພາບ. ຖ້າແມ່ນປູກຂາຍກະຊິປະມານນີ້. ອັນນີ້ເຮົາປູກທົດລອງເບິ່ງເນາະ ວ່າມັນຊິໄດ້ຜົນບໍ່ ວ່າເຄືອມັນຊິດົກບໍ່. ເຮົາບໍ່ຕ້ອງການໃຫ້ມັນອອກຫຼາຍຕົ້ນ. ຕົວນີ້ຄືກັນເນາະ, ຕົວນີ້ກະເລີ່ມໃຫຍ່ ເລີ່ມຕົ້ນກະເບັ່ງຂຶ້ນຕຸ້ຍເນາະ, ອອກສີຊົມພູແມ່ນບໍ່ ໜໍບັກໃຫຍ່. ຕົວນີ້ເຮົາຊິຈົ່ງໄວ້ຂ້າງຕົ້ນນີ້ກັບຕົ້ນເບື້ອງນັ້ນ. ສ່ວນອ້ອມຂ້າງນີ້ເຮົາຊິຕັດຖິ້ມ, ຕັດແລ້ວມັນກະບໍ່ຕາຍດອກ ເພາະວ່າຕັດແລ້ວມັນກະເກີດຂຶ້ນໃໝ່ນີ້. ນີ້ເນາະ ເຮົາຊອຍອອກໂລດ, ເອົາພ້າຂໍຕັດ ມັນກະຊອຍ ມັນກະເກີດຂຶ້ນໃໝ່ ເພື່ອບໍ່ໃຫ້ມັນຍາດອາຫານໂຕແມ່ ໃຫ້ໂຕແມ່ນີ້ ໝາກຕຶງຫຼາຍຫວີເນາະ. ຕາມບົດຮຽນ ຕາມສຶກສາເບິ່ງໃນບົດຮຽນຕ່າງໆເນາະ. ອັນນີ້ກະເອົາອອກໄປເນາະ. ຖ້າແມ່ນເຮົາຢາກເອົາໄປເພາະພັນ ກະເຮົາຕ້ອງໃຫ້ມັນ ໂຕແມ່ຫຼັກນີ້ອອກຫວີກ່ອນເນາະ, ອອກຫວີກ່ອນ ເຮົາຈັ່ງສັບເອົາໂຕທີ່ເກີດທີ່ເຮົາຕັດກີ້ນີ້ຂຶ້ນມາ ເພື່ອເອົາໄປປູກໂຕໃໝ່ເນາະ. ຕອນນີ້ເຮົາບໍ່ພາວເອົາສຽມສັບມັນ ຂອງໜໍ່ມັນ. ຖ້າແມ່ນເຮົາຢາກເອົາໜໍ່ໄປຂະຫຍາຍພັນນະ ປ່ອຍໃຫ້ແມ່ຂອງມັນນີ້ ເອີ້ນວ່າໄດ້ອອກຜົນກ່ອນ ໄດ້ອອກຜົນອອກໝາກກ່ອນ ເຮົາຈັ່ງສັບເອົາຍອດມັນໄປປູກບ່ອນໃໝ່. ນີ້ ປູກນ້ອຍໆ ສວນນ້ອຍໆເນາະ ສາມສີ່ຕົ້ນ. ແຕ່ກະເບິ່ງມີແຕ່ຕົ້ນສູງໆ ມີແຕ່ຕົ້ນໃຫຍ່ໆເນາະ. ເຮົາເຮັດແບບນີ້ແຫຼະສະອາດ, ອີກຢ່າງໜຶ່ງມັນກະບໍ່ຮົກອີກ ຖ້າແມ່ນເຮົາສອຍລູກຂອງມັນແບບນີ້. ໂອເຄເນາະ, ຜູ້ໃດເປັນໄອນິງໄອເດຍໃນການປູກຕົ້ນກ້ວຍ ກະຂຸດຄອງໄວ້ໃສ່ນ້ຳ ແລ້ວກະລ້ຽງປາ, ປາຫຍັງກະລ້ຽງໄດ້ຢູ່ນີ້ເນາະ. ປານິນ ຖ້າແມ່ນຢາກລ້ຽງປານິນ ກະເປັນປານິນທີ່ ປານິນໝັນ ມັນຈະໃຫຍ່ໄວເນາະ. ແລ້ວກະປາດຸກກະໃຫຍ່ເນາະ, ມີແຕ່ປາດຸກ ປານິນ ກົບ. ຂອບໃຈຫຼາຍໆສຳລັບຕິດຕາມເບິ່ງໄອເດຍດີໆ. ຜູ້ໃດທີ່ມີໄອເດຍດີໆແບບນີ້ໃນການປູກຕົ້ນກ້ວຍ ກະຂໍຄຳແນະນຳ, ເພາະວ່າອັນນີ້ກະເປັນມືໃໝ່ໃນການປູກຕົ້ນກ້ວຍເນາະ. ຂອບໃຈຫຼາຍໆ, ເຈີກັນຄລິບໜ້າ. ກົດໄລກົດແຊເປັນກຳລັງໃຈໃຫ້ການເຮັດກະເສດກະສິກຳແບບນີ້. ຂໍຂອບໃຈຫຼາຍໆ.